ນົກກົດບິນມາແລ້ວພີ່ນ້ອງ ນົກກົດນີ້ໆ ບິນມາຈັບຢູ່ເທິງງ່າໄມ້ຫັ້ນອີກລະ. ມາສ່ອງເບິ່ງນີ້ນະ ເຫຍື່ອຂຽດເຮົານີ້ນະ. ມື້ນີ້ນະລອງກັບດັກໃໝ່ເດີ ລອງກັບດັກໃໝ່. ມາຈັບເບິ່ງອີຊືນ ສ່ອງເບິ່ງຢູ່. ເຮົາຈັ່ງໃສ່ກັບໄວ້ ບັດໂດດລົງມາຢູ່ຕາມນັ້ນ ໂດດລົງມາລະບັດນີ້ ຍັງມາລີ້ຢູ່ແຈນັ້ນເດ້ ເພິ່ນຍັງເບິ່ງຢູ່ເດ້. ວ່າເຮົາຕາມເຫຍື່ອຫຍັງແດ່ນະ ເພິ່ນກໍເບິ່ງໆຢູ່. ຈັ່ງໃດເພິ່ນກໍຈະເຂົ້າມາເດ້. ຖ້າແປັບໜຶ່ງ ນີ້ໆໆ ໂດດລົງມາອີກແລ້ວພີ່ນ້ອງ. ເພິ່ນຍ່າງໄປນັ້ນ ເລີ່ມຍ່າງເຂົ້າມາແລ້ວ ຍ່າງເຂົ້າມາຕອດຂີ້ເຫຍື່ອປັບ. ຄັບ ສະບາຍດີ ສະບາຍດີ ພາພີ່ນ້ອງມາເຂົ້າປ່າ ກໍແລງລະ ດຽວນີ້ກໍໄດ້ ແລງໆລະ ມາລອງອັນນີ້. ຫຼັກໆລະມາລອງໂຕນີ້ ໂຕນີ້ຫາກະສັ່ງມາໃໝ່ໆ ພີ່ນ້ອງນະ. ກໍບໍ່ຮູ້ວ່ານົກຈະມາບໍ່ ບໍ່ມາບໍ່ ກໍຊ່ວງມັນອອກໄຂ່ບໍ່ ກຳລັງຟັກໄຂ່ບໍ່ ຫຼືວ່າຟັກລູກກໍບໍ່ຮູ້ ແຕ່ໄດ້ຍິນວ່າກໍຫຼາຍຄົນ ກໍມາລອງໂຕນີ້ຊື່ໆເນາະ ແນວທີ່ດັກນົກຫັ້ນແຫຼະພີ່ນ້ອງ. ປີກຜີເສື້ອ ສັ່ງມາຫາກໍມາຮອດມື້ນີ້ແລ້ວ ກໍຕອນເຊົ້າໄປເອົາ ແລ້ວກໍດຽວຕອນແລງ ເອົາ ຂໍອະນຸຍາດຈະໃສ່ຢູ່ນີ້ກ່ອນເນາະພີ່ນ້ອງ. ນີ້ຈະຕາມເຫຍື່ອຂຽດຫັ້ນລະ ກຽມ. ເອົາມາສອງລາງ. ວິທີການຫ້າງນີ້ກໍຍັງບໍ່ຖະໜັດພີ່ນ້ອງ ເພາະວ່າໃໝ່ໆເດ້. ເຊັ່ນນີ້ລະ ກາງຍາກເວີຍ ບໍ່ໄດ້ກາງຈັກເທື່ອ. ຕໍ່ດ້ວຍເຄື່ອງສຽງນະ. ຂໍອະນຸຍາດເປີດເຄື່ອງສຽງກ່ອນ. ນົກກົດມາແລ້ວພີ່ນ້ອງນີ້ ນົກກົດຫັ້ນມາແລ້ວກະມາຈັບຢູ່ງ່າໄມ້ຫັ້ນນະ ນີ້ໆ ຈັບຢູ່ເທິງນັ້ນ ນັ້ນ ເອົາຈັນກະຕີລູກສອນໃສ່ ມັນຍັງຈັບລະເຊິ່ງລະເບິ່ງຢູ່ຫັ້ນນະ ປະມານນັ້ນ ລະກະໂດດລົງມາແລ້ວບາດນີ້ນະ ໂດດລົງມາປຶບ ນັ້ນໆໆ ໃກ້ອັນນ່າກັບດັກລະ ຍ່າງເຂົ້າມາບາດນີ້ນະ ຍ່າງເຂົ້າມາ ກັບດັກໃໝ່ເຮົາຈະເຮັດວຽກບໍ່? ປັບ ໂອ້ ບໍ່ລັ່ນ ບໍ່ລັ່ນ ພີ່ນ້ອງເອີຍ ມັນຕອດກິນຂຽດ ເຂດເຮົາລະລ້າລະບາດນີ້ນະ ນີ້ ສັບກິນບາດນີ້ ກັບຍັງບໍ່ລັນພີ່ນ້ອງເອີຍ ກັບດັກປີກເສືອເຮີ້ຍ ຈົນວ່າກັບດັກປີກຜີເສືອປິ່ນໄປປິ່ນມາ. ໂອ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວພີ່ນ້ອງ ຫັ້ນ ບໍ່ໄດ້ກິນດອກແບບນີ້ນະ. ເອົາ ເອົາ ຫັ້ນ ດຶງຈົນໄປຮອດຢູ່ແຄມປ່າພຸ້ນ ກັບບໍ່ລັນນັ້ນ ຍ່າງອອກໄປຢູ່ພຸ້ນລະບາດນີ້ ເພິ່ນກໍໄປຊຶ້ງຢູ່ພຸ້ນລະນັ້ນ ຫັ້ນ ຍັງບໍ່ໄປງ່າຍໆເດ້ພີ່ນ້ອງ ເພິ່ນກໍຢູ່ຫັ້ນນີ້ ຍັງໄປຊຶ້ງຢູ່ຫັ້ນອີກ ນີ້ ຍັງຊຶ້ງຢູ່ຫັ້ນ ແຕ່ຂຽດເພິ່ນເອົາໄປກິນລະ ສະແດງວ່າເຄື່ອງສຽງລຳໂພງເຮົາມັນໝົດກ່ອນແລ້ວ ອັນ ຄິດວ່າ ບໍ່ຊັ້ນຍັງມີລາງໜຶ່ງ ຄິດວ່າເພິ່ນຈະເຂົ້າມາອີກວ່າຊັ້ນລະ ແຕ່ວ່າເຫັນດາວຈັນວ່າເຄື່ອງສຽງດັບ ແລ້ວກໍເຮົາເຂົ້າມາເດ້ ນີ້ ເພິ່ນຍັງຢູ່ຫັ້ນເດ້ພີ່ນ້ອງ ນີ້ ຈັ່ງໃດເພິ່ນກໍຈະອອກໄປລະ. ໂອ້ ນັ້ນ ແຮງເສຍດາຍຍັງຢູ່ພຸ້ນພີ່ນ້ອງເອີຍ. ເບິ່ງ ເບິ່ງ ຕ້ອງໄດ້ແປງໃໝ່ ຕ້ອງໄດ້ແປງໃໝ່ລະ ກັບດັກນີ້ນະ ຫາກະກັບດັກສັ່ງມາໃໝ່ໆຫັ້ນ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ ບໍ່ເຂົ້າທ່າເດ້. ເບິ່ງແມ ເພິ່ນຍັງບໍ່ໄປງ່າຍໆນີ້ ຍັງອອກໄປແລ້ວ ເພິ່ນໄປກິນເຫຍື່ອແລ້ວຍັງອອກມາອີກ ນັ້ນ ຍັງຈຶ້ງຢູ່ຫັ້ນຢູ່ ຫັ້ນ. ໂອ້ຍ ຄັນວ່າວາງກັບດັກອັນນ່າ ກັບດັກໜູຫັ້ນ ລຽບຮ້ອຍລະ ກັບດັກນົກ ກັບດັກໜູຫັ້ນນະ ຄັນຕໍ່ແລ້ວມັນສັບປຶບເລີຍແມ່ນນະ ຕານປາບເລີຍນະ ອັນນັ້ນນະ ກັບດັກຈັບຕາຍເດ້. ໃຫ້ເພິ່ນຍັງຢືນຢູ່ຫັ້ນ ແຕ່ເຄື່ອງສຽງມັນປິດລະ ຈັກໄດ້ເບິ່ງບ່າວຈັນກໍຈະຍ່າງມາລະ. ເຫັນບ່າວຈັນຍ່າງມາ ລາວຈັ່ງຈະໜີໄດ້ພີ່ນ້ອງ. ໂອ້ຍ ເສຍດາຍເດ້ເນາະ. ຍ່າມັນເບິ່ງແມ ເພິ່ນກໍບໍ່ໄປງ່າຍໆ ຍັງເຝົ້າຢູ່ຫັ້ນຢູ່. ໂອ້ ກໍສະແດງວ່າຍັງເຂົ້າຢູ່ ແຕ່ຕໍ່ແລງຄ່ຳໆ ເບິ່ງແມ ເພິ່ນຍັງຍ່າງ ນີ້ໆໆ ຍັງຍ່າງຈຶ້ງໄປຈຶ້ງມາຢູ່ຫັ້ນລະ. ຫັ້ນ ຫັ້ນ ນີ້ ບ່າວຈັນຍ່າງມາ ມັນໄດ້ຍິນສຽງແລ້ວໄປວັບ. ນັ້ນ ບ່າວຈັນກໍຍັງມາເບິ່ງໄດ໋ບາດນີ້ນະ ຍ່າງອອກມາເບິ່ງ ກໍເບິ່ງແລ້ວແມ່ນຈັບກັບອອກມານີ້ ກັບຕິ່ນໄປຢູ່ຂ້າງເຈປາພຸ້ນ ແຕ່ວ່າບໍ່ລັນ. ຍັງຄິດຢູ່ວ່າມັນເປັນຈັ່ງໃດເນາະ ຈຶ່ງບໍ່ລັນຫັ້ນ. ໂອ້ຍ ເປັນຕາເສຍດາຍຢູ່. ມາ ມາເອົາກ້ອງກ່ອນ ກ້ອງເຮົາຕັ້ງໄວ້ຫັ້ນ ຈະໄປເບິ່ງນຳກັນບາດນີ້ນະ. ພີ່ນ້ອງເອີຍ ພາດໄປແລ້ວຫຼັງນີ້ນະ. ນັ້ນ ຫຼັງນີ້ກາງແລ້ວ ຫຼັງນັ້ນຊິນໄປຮອດຢູ່ພຸ້ນ ກິນເຫຍື່ອໄປເສີຍ ເອົາເຫຍື່ອໄປກິນແລ້ວ. ນີ້ ລັນ ໂຕນີ້ບ່າວຈັນລັນແລ້ວ ມາຮອດຢູ່ນີ້ພີ່ນ້ອງ ເອົາເຫຍື່ອໄປກິນລຽບຮ້ອຍ ແຕ່ວ່າບໍ່ລັນ. ໂອ້ ຈະໄດ້ປັບປຸງເນາະ ເຮົາແປງໃໝ່ກ່ອນເດີ ອັນນີ້ເດີ ອັນນັ້ນຄືກັນ. ນີ້ ມັນລະບໍ່ລັນເວີຍພີ່ນ້ອງເອີຍ ເອົາເຫຍື່ອໄປກິນ ລາກມາຮອດຢູ່ພີ້. ໂອ້ ສະແດງວ່າມັນຍາວ ມັນຍາວເນາະ. ແປງອີກກ່ອນພີ່ນ້ອງ ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ.